ບໍລິສັດດາກເນາະທຸກຄົນເນາະ ມື້ຄືນນີ້ ໂອ້ ມື້ເຊົ້ານີ້ບໍ່ແມ່ນມື້ຄືນ ເຮົາເຮັດລົດບໍລິສັດດາກ ໂອ້ ຍຸບແບບນີ້ ນີ້ຕໍ່ກໍໄດ້ຕິ ປູເນາະ. ອໍ ອັນນີ້ມັນແຕກໄປໃສໝົດ ເຮົາມາຕໍ່ໃສ່ນີ້ເນາະ ຕໍ່ໃສ່ນີ້ ກ່ຽວນີ້ ພົມ ອັນນີ້ດຶງອອກມາ ແລ້ວກໍທາສີ ຄື ວັນນີ້ຊິ ນີ້ເຄາະອອກມາແລ້ວທາສີ. ສະບາຍດີທຸກທ່ານເນາະ ສະບາຍດີຕອນແລງ. ຕອນນີ້ປະມານ 4 ໂມງປາຍ 5 ໂມງຍັງເນາະ ເຮົາມາເປີດຄລິບຢູ່ທີ່ເຂດບ້ານປາກທາງທຸກຄົນ. ດຽວພາເບິ່ງບັນຍາກາດການສັນຈອນຢູ່ແຖວຖະໜົນສຸພານຸວົງນີ້ເນາະ ບໍ່ແມ່ນທຸກຄົນ ຖະໜົນສີທອງ ຂໍໂທດຫຼາຍໆ. ແລ້ວກໍໄປເບິ່ງຢູ່ເຂດອັນນ່າ ຖະໜົນຕັດໃໝ່ ດົງນາທອງ ຕັນມີໄຊເນາະ ໄປເບິ່ງເຂດນັ້ນ ບັນຍາກາດຍາມແລງມື້ນີ້ເນາະ. ນີ້ເຮົາມານີ້ ອອກມານີ້ເນາະ ດຽວເບິ່ງບັນຍາກາດໄປເນາະ. 7 ໂມງນີ້ລົດຫຼາຍ ເລີກວຽກເລີກການແລ້ວ. ມື້ນີ້ອອກໄປທາງນີ້ແຫຼະ ໂອ້ ທາງໜ້າລົດຫຼາຍ. ບັນຍາກາດ ທາງໜ້າລົດຫຼາຍ ມີຮ້ານຂາຍເຄື່ອງອາໄຫຼ່ ຍັງບໍ່ໄດ້ປິດເນາະ. ເຮົາຊິພາທຸກທ່ານໄປເບິ່ງຂີ້ເຫຍື້ອເນາະ ທີ່ເຂົາເຈົ້າຖິ້ມຊາກຖິ້ມຊາຍຢູ່ເຂດຖະໜົນຕັດໃໝ່ຫັ້ນນະ ວ່າຍັງຈະມີຄົນເອົາໄປຖິ້ມບໍ່ ມັນຍັງປະມານໃດ. ດຽວພາທຸກທ່ານໄປເບິ່ງ. ຕ້ອງໄດ້ເຕີມນ້ຳມັນກ່ອນເນາະ ທາງໜ້າເຮົາປ້ຳນ້ຳມັນ. ເຂດບ້ານປາກທາງ. ໃສ່ນ້ຳມັນຢູ່ທາງໜ້າ ລົດໃຫຍ່ ລົດຈັກຫຼາຍເດ້. ເຈົ້າລັດເລີຍ ໃສ່ ທາງນັ້ນມີສວນສັດເດີ. ຕັດຜົມມາແລ້ວເຮົາເມື່ອກີ້ນີ້. ໄອ້ສັງກະສວນ. ລົດລຽນຄິວເຂົ້າຫຼາຍເນາະ. ເຈົ້າເລີກວຽກເລີກການແລ້ວມາໃສ່. 50 ພັນ. ໄປຕໍ່ ໄປຕໍ່ ສັກ 50 ພັນນີ້ເຕັມເລີຍເນາະ. ໂອ້ ມື້ເຊົ້ານີ້ເຮົາເຮັດລົດບໍລິສັດດາດ ເຂົາເຈົ້າໄດ້ເສຍເງິນແປງລົດເຂົາເຈົ້າອີກແລ້ວທຸກຄົນເອີຍ. ໂອ້ ນີ້ຕິດແກ້ວຕິດຫຍັງຮຽບຮ້ອຍ. ແຮງ ໂອ້ ສູງເນາະ. ໂອ້ ເມື່ອກີ້ນີ້ຮ້ານເຂົາເຈົ້າຂາຍປີ້ງ. ໂອ້ ນີ້ເຂົາເຈົ້າເຮັດໄດ້ຫຼາຍຊັ້ນແລ້ວ. ປາກທາງລະຕໍ່ໃສ່ດົງນາທອງເນາະ ເຂດນີ້. ໂອ້ ທາງໜ້ານີ້ລົດຢາກຫຼາຍເນາະ. ແຮມໂຕນີ້ກໍງາມເລີຍ ເຂົາເຈົ້າເຮັດແລ້ວເລີຍ. ມາຕອນກາງຄືນນີ້ເຂົາເຈົ້າໃຕ້ໄຟເນາະ ງາມເລີຍ. ຫ້າງຮ້ານຢູ່ສອງຂ້າງທາງນີ້ກະຍັງເປີດຢູ່ ຍັງບໍ່ໄດ້ປິດ. ນີ້ກໍປ້ຳນ້ຳມັນ ອັນນີ້ນ້ຳມັນເຊື້ອໄຟລາວ. ເຮົາໃສ່ເມື່ອກີ້ນັ້ນເປັນປ້ຳນ້ຳມັນ ອັນນັ້ນເປັນ PTT ເນາະ. PTT ນີ້ໜ້າຈະນຳເຂົ້າມາຈາກອັນນ່າ ໄທເນາະ. ກາດໃນຍາມແລງ. ຕອນນີ້ກໍປະມານ4 ໂມງປາຍ 5 ໂມງຫຍັງເນາະ. ຕະຫຼາດປາກທາງນະ ເຂົ້າໄປໃນ ເຮົາເຄີຍເຂົ້າໄປຖ່າຍຫຼາຍເທື່ອແລ້ວ ເພິ່ນຍັງເປີດໃຫ້ນັ້ນຢູ່ເດ້. ໂອ້ ຄະລືຫາດຕົວທາງໃນຫັ້ນ ທາສີຫຼັງຄາແບບນັ້ນລະເດ້. ນີ້ຄານຕົວນີ້ ຕຶກອາຄານຕົວນີ້ປະຮ້າງໄວ້ນີ້ດົນເຕີບແລ້ວເນາະ ຈົນເກົ່າຈົນດຳໝົດລະ. ກ່ອນໂຄວິດພຸ້ນ ໂອ້ ຕາມເບິ່ງນີ້ ເຂົາເຈົ້າບໍ່ໄດ້ສານຕໍ່. ນີ້ເຮົາລ້ຽວນີ້ ລ້ຽວຂວາເນາະ ເຂົ້າໄປທາງໜອງພະຍາ. ເບິ່ງບັນຍາກາດຍາມແລງຢູ່ແຖວນີ້ດູເປັນຈັ່ງໃດ. ໂອ້ ລົດບັນທຸກເຂົາເຈົ້າຈອດຢູ່ນີ້ຫຼາຍ. ທົ່ງໄຮ່ທົ່ງນານີ້. ເບື້ອງນັ້ນມີຄົນຈີນມາຢູ່ເດ້ເບື້ອງນັ້ນ. ເຂດຊານເມືອງ. ໂອ້ ອັນນີ້ມີຫ້ອງແຖວນຳເນາະ ຫ້ອງແຖວ ແຕ່ວ່າມັນຈະຕ່ຳເນາະ ຝົນຕົກມາຫຼາຍນີ້ ນ້ຳຄືຊິຖ້ວມ. ມີຮ້ານຂາຍເຄື່ອງກໍ່ສ້າງ ອັນນີ້ໜ້າຈະເປັນຂອງຄົນລາວເຮົານີ້ແຫຼະ ເປັນກິດຈະການຂອງຄົນລາວເຮົາເນາະ. ທ້ອງຟ້າມື້ນີ້ສີແລກ. ໂອ້ຍ ເຂົາເຈົ້າເອົາອັນນີ້ມາລັດມ້ຽນ ບໍ່ໃຫ້ເຂົາເອົາປູນມາຖິ້ມ. ເຈົ້າຂອງດິນເຂົາເຈົ້າເອົາອັນນີ້ຖິ້ມສະຖິ້ມຊາຍ ອັນນີ້ຂີ້ເຫຍື້ອຫຼາຍເລີຍ. ມັນກໍຫຼາຍອັນນີ້. ໂອ້ ບໍ່ງາມເນາະ ບໍ່ງາມຫູງາມຕາເລີຍຕົວນີ້. ທາງໜ້ານັ້ນກໍຄະລືຫາດ ເຮືອນຄົນດີເງິນ. ທາງນີ້ມີເຮືອນເຂົາເຈົ້າເຮັດໃໝ່ຫຼາຍເດ້ ຫຼັງໃຫຍ່ໆ. ຂ້າງໃນນີ້ໜ້າຈະເປັນອັນນັ້ນເຂົາ ພວກເຮືອນເຂົາເຈົ້າບໍ່ງາມເນາະ ບໍ່ສູ້ເຮັດໄດ້ຊົງເຮືອນແບບນີ້ເນາະ. ລັກສະນະອອກທາງຢູໂຣບ ແຕ່ວ່າເປັນແປຊົງລາວເຮົາ. ເຂດນີ້ຍັງອັນນັ້ນຫຼາຍເນາະ ຍັງແບບເປັນແບບດິນວ່າງຫຼາຍຫັ້ນນະ ເປັນບ່ອນສ້າງບ່ອນສາໃໝ່ ແບບເສດຖະກິດໃໝ່. ຫຼັງນີ້ກໍງາມ ທາສີທັງຈອມເທິງຄັບ. ອັນນີ້ແມ່ນເຮືອນເຮັດໃໝ່ເນາະ. ໂອ້ ດິນວ່າງຫຼາຍ. ຫຼັງນີ້ກໍງາມໆ ທຸກຄົນ ຫຼັງນີ້ໃຫຍ່ໂຕເນາະ. ມູນຄ່າການກໍ່ສ້າງນີ້ບໍ່ແມ່ນນ້ອຍໆເດ້. ໂອ້ ນີ້ເຂົາເຈົ້າເຮັດນາແຊງເນາະ ມີຕົວແບ້ຢູ່ນະ. ນີ້ເປັນຖະໜົນດົງນາທອງທຸກຄົນ ດົງນາທອງ ຕານວິໄຊ ທາງຕັດໃໝ່ເນາະ. ທົ່ງນາເຂດນີ້ກໍອີກບໍ່ດົນແຫຼະ. ຂີ້ເຫຍື້ອເຈົ້າມາຖິ້ມນີ້ ຖິ້ມປຸບລົງນຳອັນນີ້ເລີຍ. ໂອ້ ເຂົາເຈົ້າລົງເພຈໂທລະຂອກໂທລະໂຄ່ງ ແມ່ນຫຍັງກໍລົງໄດ້ທຸກຄົນ. ນີ້ຂີ້ເຫຍື້ອ ແບບບໍ່ໃຫ້ເອົາມາຖິ້ມກໍຍັງມີຄົນເອົາມາຖິ້ມຢູ່ເນາະ. ຕິດກ້ອງໃສ່ບໍ່? ຜູ້ໃດມາຖິ້ມກໍໄໝ້. ນີ້ ອັນນີ້ເປັນກ້ອງ ອັນນີ້ເອົາມາຖິ້ມໃໝ່ໆເດ້ນີ້. ປ້າຍນັ້ນເອົາໄປຖິ້ມໃສ່ລະ ປ້າຍຫ້າມ ຫ້າມຖິ້ມຂີ້ເຫຍື້ອ ປັບໃໝ 10 ລ້ານ 20 ລ້ານກໍບໍ່ຢ້ານ. ໂອ້ ໂອ້ ຖະໜົນສາຍນີ້ ອັນນີ້ຂີ້ດິນຂ້າງນີ້ຫຼາຍເນາະ ເຂົາເຈົ້າບໍ່ນັ້ນເນາະ ແບບເຂົາເຈົ້າບໍ່ມີອັນນ່າ ຜູ້ອະນາໄມທາງເນາະ ເອົາໄປລະ. ຊ່ວງນັ້ນກໍມີເຮືອນ ມີຫຍັງ ມີທົ່ງນາແບບນັ້ນ. ໂອ້ ເຮັດຢາວເຮັດເຮືອນຢູ່ທົ່ງນາແບບນີ້ຄັກເນາະ ຊຸ່ມເຢັນດີ. ນີ້ໜອງບຶກ ໜອງບຶກໃຕ້. ນີ້ພວກນັ້ນກໍຂີ້ເຫຍື້ອຖິ້ມຈານ. ຄະລືຫາດຢູ່ທາງໜ້າເຮົານີ້. ວັງຄົນລວຍ ເຮືອນຄົນລວຍ. ມູນຄ່າການກໍ່ສ້າງນີ້ບໍ່ແມ່ນນ້ອຍໆ ລ້ານກີບເດ້ນີ້ ເວົ້າເປັນພັນກີບ ພັນລ້ານກີບພຸ້ນລະ ເປັນຕື້ພຸ້ນແຫຼະ ເວົ້າໄປລະ 2-3 ຕື້ 4-5 ຕື້ພຸ້ນລະ ກາຍ 4-5 ຕື້ ເງິນວຽງສະຫວັນ. ງ່າຍໆ ກຳແພງເພິ່ນນີ້ກໍພໍແລ້ວລະນະເນາະ. ໂອ້ ກຳແພງກໍບັກໃຫຍ່ໆ. ນີ້ຄືພາບສົດ ບັນຍາກາດສົດ. ທາງໜ້ານີ້ວົງວຽນ ທາງວົງວຽນ ໄປຊື່ໜອງພະຍາເນາະ. ລ້ຽວຊ້າຍໜອງບຶກ ລ້ຽວຂວາໜອງບົວທອງ ເຂົ້າໄປທາງດົງນາໂຊກພຸ້ນແຫຼະ. ເຮົາລ້ຽວຂວາເຂົ້າໄປ. ຕອນນັ້ນມີຕຶກມີອາຄານກຳລັງເຮັດຢູ່ຫັ້ນສູງໆ. ເຮົາໄປຊື່ເດ້ເຮົາ. ໃນວົງວຽນມີສິດໄປກ່ອນ. ແຖວນີ້ນີ້ດິນ ໂອ້ ນີ້ເຂົາເຈົ້າຂາຍໝາກໄມ້ຢູ່ທາງໜ້າເຮົາເດ້. ໝາກອັນນີ້ມັນມາແຕ່ຫວຽດນາມພຸ້ນເດ້ທຸກຄົນ ໝາກໄມ້ນີ້ ໝາກຄາຍເນາະ ໝາກຄາຍຫວຽດ. ເອົາໃສ່ລໍ້ມາຂາຍ ລົດໄຖຢູ່ເດ້ ໜອງຄາຍ ລົດພ່ວງນະ. ໂອ້ ທົ່ງນາຂຽວງາມດີເລີຍ ທົ່ງນາ. ວ່າຫຍ້າຫຼາຍເວີຍ ເຂົາເຈົ້າບໍ່ໄດ້ອະນາໄມເນາະ ບໍ່ໄດ້ເກັບເສຍຫຍ້າມັນບໍ່. ສ່ວນຫຼາຍເຂົາເຈົ້າຈະອັນນັ້ນນະ ຄົນໃນວຽງຈັນເຂົາເຈົ້າຈະບໍ່ໄດ້ເຮັດແບບເປັນອາຊີບເດ້. ເຂົາເຈົ້າເຮັດແບບ ພໍບໍ່ເປົ່າວ່າງດິນນາ ດິນສວນຖິ້ມລ້າໆນະເນາະ. ເຂົາເຈົ້າເຮັດແບບອາຊີບອື່ນເສີມໄປນຳແລ້ວ. ຢູ່ໃນເມືອງເຂົາເຈົ້າເຮັດຫາແນວອື່ນ ແຕ່ວ່າມີດິນນາເຂົາເຈົ້າກໍປະ ບໍ່ປະແບບໃຫ້ມັນເປັນອັນນັ້ນລ້ານະ. ເຂົາເຈົ້າກໍເຮັດແບບຫວ່ານໃສ່ໄດ້ກິນສ່ຳໃດກໍສ່ຳນັ້ນເນາະ. ບາງບ່ອນບໍ່ໄດ້ດຳໄດ້ຫວ່ານເອົາເດ້ ເຂົາເຈົ້າຫວ່ານເອົາ. ນີ້ຕຶກຫ້າງ ນີ້ເຮັດໃໝ່ ອັນນີ້ກໍໄດ້. ອັນນີ້ເຮົາເຄີຍເກັບແຕ່ບັນຍາກາດຍາມເຊົ້າເນາະ ຖະໜົນສາຍນີ້ສ່ວນຫຼາຍເຈົ້າຕັດຫຍ້າຕັດນີ້ງາມແຄມທາງ. ນີ້ ຈຸດນີ້ເຂົາເຈົ້າກໍຂຽນປ້າຍໃສ່ຫ້າມຖິ້ມຂີ້ເຫຍື້ອ ປັບໃໝ 10 ລ້ານຫາ 20 ລ້ານກີບ. ຜູ້ນັ້ນທົ່ງນາຂຽວງາມດີເລີຍ. ຂຽວງາມອຸ້ມທຸ່ມ. ທ້ອງຟ້ານະຄອນຫຼວງວຽງຈັນເຮົາງາມມື້ນີ້ເນາະ ແຈ້ງດີ ປອດໂປ່ງ. ຕັດຫຍ້າຂ້າງທາງນີ້ກໍງາມນະ. ແດດນີ້ຍັງອ່ອນໆ ຮ້ອນອ່ອນໆ. ຄ່ອຍຂີ່ລົດຈັກຊົມວິວບັນຍາກາດໃຫ້ບັນດາທ່ານໄດ້ເບິ່ງໄດ້ຊົມ. ວຽງຈັນຍາມແລງເນາະ ເຂດຊານເມືອງ. ດຽວນີ້ເຂົາເຈົ້າກໍຂຽນປ້າຍໃສ່ຄືກັນ ບ່ອນນີ້ ເຈົ້າຂອງດິນເຂົາເຈົ້າກໍຂຽນໃສ່ ບໍ່ໃຫ້ຖິ້ມຂະຫຍະ. ໂອ້ ອາກາດນີ້ເຢັນດີເວີຍທຸກຄົນເອີຍ ອອກມາແທ້ ອອກມານອກເມືອງ ຄືຢູ່ໃນເມືອງ ໃນເມືອງນີ້ມັນອັນນັ້ນ ຮ້ອນເອົາ. ເຂົາເຈົ້າເນັ່ງເຊືອກຟາງໃສ່ ເຈົ້າໄລ່ອັນນັ້ນບໍ່ ໄລ່ນົກໄລ່ນັ້ນ ບໍ່ໃຫ້ມັນມາກິນເຂົ້າ. ໂອ້ ເບິ່ງນັ້ນທ້ອງຟ້າແຈ້ງດີ ແລ່ນໄວເດ້ລົດຢູ່ແຖວນີ້ກໍໄດ້. ສິ່ງລອຍເລີຍ. ບັນຍາກາດການສັນຈອນ. ນີ້ເຂົາເຈົ້າເຮັດໃຫ້ເຊົ່າ ຕົວຖັດໄປເນາະ ແຕ່ວ່າຕຶກນີ້ບໍ່ຮູ້ວ່າໃຫ້ເຊົ່າຫຼືຈັ່ງໃດ. ໂອ້ ຍັງເຮັດຂຶ້ນອີກເດ້ ຕອນນີ້ໄດ້ປະມານສອງສີ່ຊັ້ນລະ ເຮັດຂຶ້ນອີກ. ນີ້ ຕົວນີ້ເຂົາເຈົ້າເຮັດໃຫ້ເຊົ່ານີ້ເນາະ. ໂອ້ ຮ້ານໃຫຍ່ຢູ່ເດ້ນີ້. ບັນຍາກາດຍາມແລງໆ. ບ້ານໜອງພະຍາແລ້ວ. ໜອງພະຍານີ້ຂຶ້ນກັບເມືອງໄຊທານີເນາະ, ເມືອງໄຊທານີ ນະຄອນຫຼວງວຽງຈັນ. ຈົວ ໂອ້ ເຈົ້າລົດໄປຊິງ ຈົວຄືຍ່າງຢູ່ກາງທາງ. ໂອ້ ເຂົາເຈົ້າລົດໄປຊິງລອງ ກວ້າງດີ ດິນຕົວນີ້ ຖ້າຜູ້ໃດໄດ້ເປັນເຈົ້າຂອງ ໂອ້ ຂາຍກໍໄດ້ເງິນຫຼາຍເຍອະແຍະເລີຍແຫຼະ. ແລ່ນໄວໆເນາະ ລົດຢູ່ແຖວນີ້. ຮ້ານຂາຍລົດມືໜຶ່ງມືສອງເຕັມ. ເດັກນ້ອຍເຂົາເຈົ້າຍ່າງເກັບຍ່ຽວ ຢ້ານເນາະ ລົດມາແລ້ວໄປຍ່າງທາງ ຍັງຫຼົງແລ່ນລົງມາຕາຍ ອັນຕະລາຍ. ເຈົ້າແລ່ນໄວໆເດ້ລົດ ບໍ່ວ່າລົດຈັກລົດໃຫຍ່ຄືກັນ. ທົ່ງນາຂຽວງາມອຸ້ມລຸ່ມເລີຍ. ຕັດໃໝ່ ທົ່ງນາທອງ ຕານມີໄຊ ຍາມແລງ. ລົດເຂົາເຈົ້າເຮັດຫຍັງໃຕ້ຕານ. ລໍໄຟຂຽວ ລໍໄຟແດງ ຈອດນີ້ລໍກໍໄດ້. ໂອ້ ແດດຮ້ອນ. ນີ້ເຂົາໜ້າຈະເຮັດຮ້ານອາຫານເນາະ ແລ້ວປະມານນີ້ລະ ສີຂຽວ ສີແດງ ສີສົ້ມ. ເບິ່ງບັນຍາກາດ. ໂອ້ ຮ້ອນເລີຍທຸກຄົນ ຕາກແດດ ໜ້າແດງໜ້າດຳໝົດເລີຍ. ໜ້າຕຶກເຂົາເຈົ້າເຮັດໄວ້. ໂອ້ ຫາວນອນທຸກຄົນ ໂທດຫຼາຍໆ. 40 ປາຍນາທີ. ໂອ້ ທ້ອງຟ້ານີ້ແຈ້ງງາມຫຼາຍມື້ນີ້. ທາງຫຼັງເຂົ້າມາກໍປະມານນັ້ນແຫຼະ. ເສັ້ນທາງເສັ້ນນີ້ ເສົາໄຟຍັງທາງນີ້ ໂອ້ ງາມເນາະ ຫຼາຍ. ໃກ້ຊິໄດ້ໄປແລ້ວ 17 10 ປາຍແລ້ວ. ອັນນີ້ເຮົາຈອດຢູ່ໄກໆ ຢາກໃຫ້ທຸກຄົນໄດ້ເຫັນບັນຍາກາດແບບລົດຈອດໄຟແດງ. ໄດ້ໄປແລ້ວ ຕອນນີ້ໄປແລ້ວ. ສອງ ນີ້ໄດ້ໄປແລ້ວພໍດີ. ນີ້ເປັນບັນຍາກາດສົດໆເລີຍທຸກຄົນເອີຍ ຍາມແລງວຽງຈັນບ້ານເຮົາ ເຂດຊານເມືອງເນາະ. ຮ້ານອາຫານໂຕເມື່ອກີ້ນີ້ ຄົນມາກິນຫຼາຍໆ ເຕັມຕະຫຼອດ. ໂອ້ ທາງນີ້ຍັງມີທົ່ງນາຢູ່ ຂຽວອົມທຸ່ມເລີຍ. ທາງນັ້ນກໍມີຄືກັນທົ່ງນາ. ເຈົ້າເຮັດຕູບມັນກະທ່ອມຢູ່ນາຄັກເນາະ. ໂອ້ ຄືຊິເຢັນດີເວີຍ ນອນຢູ່ທົ່ງນາ. ລົດເຈົ້າໄວ້ນະ. ໂອ້ 24 ນາທີ. ເອົາ ຄລິບນີ້ປະມານນີ້ເນາະທຸກຄົນ. ຂອບໃຈທຸກທ່ານທີ່ເຂົ້າຮັບຊົມທຸກຄົນ. ເອົາໄວ້ພົບກັນໃໝ່ໃນຄລິບວິດີໂອຖັດໄປ. ຈະເຮັດງານຂາຍເຄື່ອງ. ເອົາໄວ້ພົບກັນໃໝ່ໃນຄລິບວິດີໂອຖັດໄປເນາະ ວ່າເຮົາຈະໄປຖ່າຍໃສ ອັບເດດໃສໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ສຳລັບຄລິບນີ້ຈະຂໍຈົບໄວ້ພຽງສ່ຳນີ້ລະເນາະ. ໂອ້ ພາເບິ່ງຍາມແລງ ເຂດຊານເມືອງເນາະ. ເອົາ ພົບກັນໃໝ່ທຸກຄົນ. ສະບາຍດີ.